ມີໝົດ. ສະແດງວ່າເຕາະລະ 20 ບໍ? ໂອ້ ອໍ ຕ້ອງມີແຕ່ໄຂ່ມົດແດງ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ມົດແດງ ມົດແດງ ມີແຕ່ມົດແດງ ແມ່ຄ້າຂາຍມົດແດງ. ອໍ ຄືວ່າແພງ ບໍ່ໄດ້ແພງເລີຍ ຄືຂາຍ ເຕາະ 10 ກໍບໍ່ໄດ້ບໍ່? ສາມເຕາະ 50 ກໍຍັງຂາຍ ເຕາະ 25 ໄດ້ບໍ່? ເອີ ໄດ້ ບໍ່ຂາຍ ຂາຍແລ້ວ ບໍ່ເຂົ້າໂຄບເນາະ ບໍ່ເຂົ້າໂຄບ ເຈົ້າໄປຊິໄປກິນດອງມັນໆ ພຸ້ນ. ບໍ່ ມາ ມາແລ້ວ ມາທາງໃດ ບັດມາ ມາທາງພີ້ ເອີ ມານີ້ລະໂຄ້ງມານີ້ ເອີ ກາຍລົດຄ່ອຍໄປລະໂຄ້ງກັບຄືນ. ແມ່ນແຫຼະ ອັນນີ້ເດ້ ເງິນຢູ່ທາງ ໄດ້ແລ້ວ ເຈົ້ານາຍ. ໂອ້ ຂາຍເຮົາເຈົ້ານາຍເນາະເຈົ້າ ຂາຍເຮົາເຈົ້ານາຍ ມັນເຈົ້ານາຍ ອັນນີ້ກໍເຈົ້ານາຍ ເອີ ເຈົ້ານາຍ ເຈົ້ານາຍ ມີເບິດໄດ້ໝາກ ອັນນັ້ນກໍ ມີໝົດ ຫົກເຕາະ ສະແດງວ່າເຕາະລະ 20 ບໍ? ໂອ້ ອໍ ຕ້ອງມີແຕ່ໄຂ່ມົດແດງ ໄຂ່ມົດແດງທາງນັ້ນ ອັນນີ້ກໍເຈົ້ານາຍອີກ ອັນນີ້ໝາກຂູ ໝາກຜາງຫວານບໍ? ສົ້ມແລ້ວ ສົ້ມເນາະ. ໂອ້ ກິນກັບແຈ່ວຫວານແຊບຫຼາຍ. ເອີ ໝາກກ້ວຍນີ້ລະ ໝາກກ້ວຍສົ້ມນີ້ກະ ກ້ວຍສົ້ມ ເອີ ໄດ້ບໍ່ຊຸມເຈົ້າ ຫຼຸດແຕ່ຂ້ອຍນະ ກໍຊິເອົານ້ຳລາຍຢູ່ນີ້ຊຸມເຈົ້າ. ໄປເອົາອັນ ມາທາງໃດ? ກໍ 15 ນະ ຊີມກ່ອນກໍໄດ້ບໍ່ ກຳໜຶ່ງ. 15 ບໍ່ຂາຍແລ້ວ. ເອີ ຂາຍສ່ຳໃດກໍບໍ່ເຫຼືອ. ໃນໃສ ຫ້ອງເຂດໃດ ຫ້ອງຜູ້ໃດແນ່ນີ້? ນີ້ ເອີ ຄືບໍ່ໝາຍໄວ້ຊະ? ໝາຍແລ້ວເດ້ ຄົນມັນ ເອີ ມັດຖົງຢາງນີ້ ມັດອັນນີ້ໄວ້ແນ່ເດ້ພີ່ນ້ອງ. ເພິ່ນໝາຍຢ້ານຫຼົງເຂດ. ເອີ ໝາຍທາງໜ້າ ໝາຍທາງກົ້ນ. ໂອ້ ເອົາເຂົ້າໂຄກແລ້ວ ຈັກເຕາະຈັກຊອງນີ້ແຫຼະ ເມືອໄດ້ ເມືອກ້ອຍກິນແຫຼະ. ເຈົ້ານີ້ຫຼືເຈົ້ານະ ຫຼືເຈົ້ານະ? ອ້າວ ກໍເອົາ ຢາກອັນນັ້ນ ຢາກເອົາສອງເຕາະ ກໍຊ່ວຍສອງເຈົ້ານີ້ໄດ້ ເອົາສາມກໍຊ່ວຍສາມ. ເອີ ນັ່ງເຂດນີ້ແຫຼະ ເຂດເຈົ້າພາບນີ້. ນີ້ ນີ້ ເອົາເຕາະໜຶ່ງນີ້ ເອົາ ອັນນີ້ກໍເອົາເຕາະໜຶ່ງນີ້ ເຕາະໃດກໍເຕາະນີ້ ໂຕໃດມັນໄດ້ຫຼາຍລະເອົາໂລດນີ້ ໂຮມໆກັນກໍໄດ້ ໄດ້ ເອົາໃຫ້ເຂົາເຈົ້າຖອກ ອັນນີ້ຊິໄດ້ ເດ້ຂອງເຂົາເຈົ້າ. ເອົາໂຕໃດອັນນີ້? ນັ້ນ ເອົາ ບໍ່ແລ້ວຊິຫຼົງກັນເດີ ກະເຕາະນີ້ເດີ. ເອີ ເທົ່າໃດນັ້ນນະ? 60 50 ພັນ. ຮະ ແລ້ວຂ້ອຍກໍເຈັບມ່ວນເບີ. ເງິນກໍໄປທາງໃດລະບາດນີ້? ຊິໄດ້ເອົາໂທລະສັບຈຳບາດນີ້. ໂອ້ ໄປແຍ່ແລ້ວມັນເຈັບເນາະ ເຈັບເບີ. ໂອ້ ເຈົ້າມັກໂຕລະເອົາເນາະ ຂ້ອຍຈະມັກໂຕນີ້ຂ້ອຍ ລະເອົາແລ້ວນະ. ມາມື້ວານນີ້ກາຍມາບໍ່ເຫັນ ເຫັນໃຜຂາຍ. ເອົາ ເຊົ້າ ຕອນເຊົ້າ ເຊົ້າໄດ້ ເອີ ຕອນບ່າຍໆນີ້ລະມີໂລດເນາະ. ຕອນເຊົ້າກໍໄປຫາ ສະແດງວ່າຕອນເຊົ້າລະໄປຫາ ຕອນທ່ຽງກໍມາເລີຍ ຕອນທ່ຽງລະມາ ລະມາເລີຍ. ເຂົ້າງ່າຍກິນແລ້ວບໍ່ນີ້? ກິນແລ້ວ ກິນແລ້ວເນາະ. ມາກິນຢູ່ພີ້ແຫຼະ ກິນຢູ່ໄດ້ ກິນເຂົ້າງ່າຍແລ້ວ. ເອີ ແຕ່ເຊົ້າເລີຍ ບ້ານຫຍັງ? ແຖວບ້ານ ບ້ານອາຈານ ແມ່ຄ້າບ້ານອາຈານ ພີ່ນ້ອງ. ໄປເອົາເງິນມາໃຫ້ລາວ. ເກົ່າມາແຖວນີ້ ແຕ່ເກົ່າຂາຍອອກກະແຕ. ໂອ້ ຈະໄປບ້ານຫຍັງ? ໄດ້ປະມານ 4 ຂີດ 3 ຂີດ 4 ຂີດເນາະ. ເອີ ບ້ານມັນພຸ້ນແຫຼະເນາະ ບ້ານໂພນແຄນພຸ້ນແຫຼະເນາະ. ພໍດີ ພໍດີແກງ ຊື້ສາມນີ້. ໂອ້ ພີ່ນ້ອງ ນີ້ ນີ້ ໃຫ້ພີ່ນ້ອງເບິ່ງໄຂ່ມົດແດງ. ບ້ານນາຈານແມ່ນບໍ່? ບ້ານນາຈານ. ໃດທີ່ວ່າກາຍມາເສັ້ນທາງໄປປະນາມ ມາອຸດໜູນເພິ່ນໄດ້ ແມ່ຄ້າເພິ່ນຂາຍ ອັນນ່າ ໄຂ່ມົດແດງ. ຂະໜາດລາວຢູ່ບ້ານນາທ່າມ ລາວຍັງມາຊື້ຢູ່ພີ້. ເອີ ເຂົາແນວແມ່ຄ້ານະພີ່. ບໍ່ຈື່ ເຈົ້າພາເຈົ້າເວົ້ານະ ບໍ່ໄດ້ຈື່. ເຄີຍເຫັນ ເຄີຍເຫັນ. ເອົາ ຂອບໃຈຫຼາຍໆ.